ບາຍດີ. ນີ້ຕ້ອນຮັບພວກເຈົ້າເຂົ້າສູ່ການນະມັດສະການພະເຈົ້າເນາະ. ເຮົາຈະມາເບິ່ງພາບຂອງ ເຮົາຈະສຶກສາ ມາສຶກສາຂອງພະເຈົ້າດ້ວຍກັນ ໃນພະທຳມັດທາຍ ບົດ 28 ຂໍ້ 19 ຂໍ້ 20 ເນາະ ຊົງກ່າວວ່າ ເຫດສະນັ້ນ ພວກເຈົ້າຈົ່ງໄປ ຈົ່ງເຮັດໃຫ້ຄົນທຸກຊາດເປັນລູກສິດ ໃຫ້ເຂົາຮັບບັບຕິສະມາໃນພະນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ສັ່ງສອນພວກເຂົາໃຫ້ຈົ່ງຮັກສາທຸກໆສິ່ງທີ່ເຮົາໄດ້ສັ່ງສອນພວກເຈົ້າແລ້ວນັ້ນ. ນີ້ແຫຼະ ເຮົາຈະຢູ່ກັບເຈົ້າທຸກໆວັນຈົນສິ້ນໂລກນີ້. ເຮົາຈະອະທິຖານດ້ວຍກັນເນາະ. ຂອບຄຸນພະເຈົ້າ ສຳລັບທຳຂອງພະເຈົ້າ, ຂໍນ້ອມຮັບທຳຂອງພະເຈົ້າ ເຊື່ອໃນພະນາມເຢຊູຄຣິດ. ອາເມນ. ເຮົາຈື່ໄດ້ບໍ່ວ່າເຮົາມີແຜນການທີ່ຈະໄປປະກາດຢູ່ເຂດນອກເນາະ? ຈື່ໄດ້ຢູ່ບໍ່? ແຕ່ຂ້ອຍກໍຢາກຮູ້ຄືກັນວ່າຄົນທີ່ຢູ່ເຂດນອກນີ້ເຂົາເຈົ້າຮູ້ຈັກພະເຈົ້າບໍ່? ຊັ້ນມື້ອື່ນເຮົາມາເຈີກັນຢູ່ນີ້ເນາະ ແລ້ວເຮົາພາກັນອອກໄປຊື້ພິຊຊາໄວ້ໄປກິນເນາະ. ໂອ້ ໄຮໂຊເນາະ. ມາເຈີກັນຢູ່ໂບດເນາະ. ຂໍພະເຈົ້າອວຍພອນ. ມີເຂົາເຈົ້າມາເວົ້າວ່າມີຕົ້ນໄມ້ຕົ້ນໜຶ່ງນະ ສັກສິດ ສັກສິດໃດ໋ ເຂົາເຈົ້າໄປຂູດເລກ ຫຼາຍຄົນຖືກແລ້ວ ເຂົາເຈົ້າກໍຫຼາຍຄົນໄດ້ນະ. ບໍ່ໄດ້ຕົວະ ໄປ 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 ໄປລອງເນາະ ເນາະ ໄປລອງເບິ່ງ ໄປຂູດເບິ່ງ. ສັກສິດແທ້ບໍ່? ສັກສິດ. ໄປຂູດຊະ. ໄປແລ້ວມັນຊິບໍ່ສິ້ນຕິ. ຕົ້ນໄມ້ຜີ. ໂອ້ຍ ເພິ່ງນີ້ກໍຊິບັງບໍ່ຮູ້. ໂອ້ຍ ເຊັງເລີຍ ຂ້າສາມໂຕ ບອກຊື້ 666 ອອກ 777 ໂອ້ຍ ເຊັງ. ຊື້ໜ້າ ຊື້ຕາ ຊື້ໂງ່. ມັນດີກວ່າເຮົາ. ສະບາຍດີ ຂໍເຂົ້າໄປລົມນຳໄດ້ບໍ່ເນາະ? ມີບັນຫາ ພວກເຈົ້າກຳລັງມີບັນຫາຢູ່ບໍ່? ທີ່ມັນເປັນໂສກເສົ້າແທ້. ທີ່ນີ້ ພວກເຮົາຢາກຈະມາເອົາຂ່າວດີໃຫ້ພວກເຈົ້າຮູ້. ພວກເຮົາພ້ອມທີ່ຈະຟັງແລ້ວບໍ່? ນີ້ເຮົາຢາກຈະບອກຄວາມຈິງ. ຢ່າງເມື່ອມະນຸດຂອງເຮົາບໍ່ເຊື່ອຟັງ ໄປຟັງຄຳຂອງມານນະ ແລ້ວເພິ່ນຈຶ່ງຕົກໃນບາບ ເຫັນບໍ່? ແລ້ວພວກເຈົ້າເປັນກາວກັບຕົ້ນໄມ້ ນີ້ແຫຼະ ນີ້ແຫຼະ ມັນຫຼໍ່ລວງພວກເຈົ້າ ພວກເຈົ້າຈະໄດ້ໄປເຊື່ອມັນ. ພະຍານາກຄືກັນ ຫຍັງຄືກັນທຸກຢ່າງເລີຍ ໃນໂລກນີ້ມັນບໍ່ມີສິ່ງໃດທີ່ເປັນຖາວອນ. ສະນັ້ນພະເຢຊູຈຶ່ງລົງມາບັງເກີດທີ່ໂລກນີ້ເນາະ. ພະເຢຊູນະແມ່ນພະເຈົ້າ. ແມ່ນລະ ພະເຢຊູເປັນບຸດຂອງພະເຈົ້າ ລົງມາບັງເກີດເປັນສຸພາບມະນຸດເນາະ ເພື່ອ ແລະພະເຢຊູນັ້ນໄດ້ເທດສະໜາສັ່ງສອນຫຼາຍສິ່ງຫຼາຍຢ່າງ ແລະພະເຢຊູກໍຕາຍທີ່ໄມ້ກາງແຂນ ຕາຍທີ່ໄມ້ກາງແຂນເພື່ອວ່າບາບຂອງເຮົາຈະໄດ້ຮັບການອະໄພ. ສະນັ້ນເມື່ອເຮົາເຊື່ອ ເຮົາຈະໄດ້ຮັບການອະໄພບາບ ເພາະພະເຢຊູບອກວ່າ ພະເຢຊູນັ້ນມາເພື່ອເຮົາຈະໄດ້ຊີວິດເນາະ. ສະນັ້ນພີ່ນ້ອງ ແລະພະເຢຊູຕາຍທີ່ໄມ້ກາງແຂນ ແລະພະເຢຊູໄດ້ຟື້ນຄືນຊົນໃນວັນທີ 3. ພະເຢຊູໄປສູ່ສະຫວັນ ແລ້ວກໍບອກວ່າໃຫ້ພວກເຮົາມາປະກາດສັ່ງສອນທຸກຄົນຫັ້ນນະ ໃຫ້ຮັບ ໃຫ້ເຊື່ອໃນພະເຢຊູເຈົ້າ ແລ້ວຈະໄດ້ຊີວິດ. ພວກເຈົ້າເຊື່ອບໍ່? ໄດ້ຊີວິດ ໃຫ້ເຂົາຕາຍ ເຂົາໄດ້ຊີວິດໃໝ່. ຖ້າເຊື່ອແລ້ວອະທິຖານ ອະທິຖານຕອບຮັບນຳກັນເນາະ. ອະທິຖານຕ້ອນຮັບພະເຢຊູນຳກັນເນາະ. ບໍ່ຢາກເປັນຕົວເຮົາ. ຂ້າແດ່ພະເຢຊູຄຣິສເຈົ້າ ຂອບຄຸນພະເຈົ້າ ຂໍສັນລະເສີນພະເຈົ້າ ແລະຂໍເວົ້າຕາມເນາະ ຂໍເຊີນພະເຢຊູຄຣິສເຈົ້າເຂົ້າມາໃນຊີວິດ ເພື່ອເປັນພະຜູ້ຊ່ວຍ ເປັນພະຜູ້ໄຖ່ ແລະຂໍສາລະພາບກັບທຸກຢ່າງໃນຊີວິດ ຕັ້ງແຕ່ເກີດຈົນເຖິງບັດນີ້ ແລະຂໍເຊີນພະເຢຊູເຈົ້າເຂົ້າມາໃນຊີວິດ ໃນພະນາມພະເຢຊູຄຣິສ. ອາເມນ. ເຈົ້າເປັນລູກຂອງພະເຈົ້າແລ້ວ. ປ້າຄຳແສນມາ. ໂອ້ ປະຕູບລູທູດ ປະຕູບລູທູດ. ໂອ້ຍ ເອເລັກໂຕຣນິກ ດີອີກ ເບິດແລ້ວກໍ 66 ລະ. ແມ່ນລະ ພວກເຮົາເປັນຄຣິສຕຽນເນາະ ພວກເຮົາມາຈາກໂບດທີ່ວຽງຈັນ ພວກເຮົາຢາກມາປະກາດຂ່າວດີໃຫ້ແກ່ພວກເຈົ້າໄດ້ຮູ້. ອັນເຈົ້າມີບັນຫາຢູ່ບໍ່? ກັບບັນຫາຊື້ເລກບໍ່ຖືກນີ້ແຫຼະ ເງິນກໍເບິດອີກ ທະນາຄານເຂົາກໍບໍ່ໃຫ້ຖອນແລ້ວນີ້. ເພາະວ່າແຕ່ກີ້ພວກເຈົ້າຍັງບໍ່ຮູ້ຈັກຄວາມຈິງເນາະ ຄືເຮົາຢາກຈະເວົ້າຄວາມຈິງ. ພະເຈົ້າໄດ້ສ້າງໂລກ ສ້າງຈັກກະວານ ສ້າງທຸກຢ່າງ ສ້າງຊີວິດຂອງເຮົາຕ່າງໆເນາະ. ເຈົ້າເຊື່ອຫຼືບໍ່? ຖ້າເຊື່ອແລ້ວກໍຫັນມາຟັງເຮົາເນາະ. ຖ້າຂ້ອຍເຊື່ອແລ້ວຂ້ອຍໄດ້ເຮັດຫຍັງ? ເຈົ້າຈະໄດ້ຊີວິດໃໝ່ ພະເຢຊູຈະຮັກເຈົ້າ ເຈົ້າຈະບໍ່ເປັນທາດຂອງມານ ເຈົ້າຈະບໍ່ໄປຂູດເລກ ຂູດບັນຊີ ເຈົ້າບໍ່ຊື້ເລກ.